ໄປພີ່ນ້ອງເອີຍເນາະ ເປີດພາບມາກະຍັງຢູ່ໃນລົດອີກຄືເກົ່າພີ່ນ້ອງເອີຍ ຮອດເຊໂນເລີຍເດີພີ່ນ້ອງເອີຍ. ອີກຈັກໂມງ? ເກືອບ 7-8 ໂມງ ພໍດີຮອດເຮືອນເນາະ. ສະບາຍດີເດີພີ່ນ້ອງ ສະບາຍດີ. ເດ ນີ້ເຂົ້ານີ້ຂຶ້ນ ບໍ່ໄດ້ເຄີຍໄປເທື່ອເລີຍ. ຕອນນີ້ມັນຈັ່ງອອກພຸ້ນເລີຍນະ ມັນບໍ່ໄດ້ກົງເລີຍ ແລ້ວກໍລ້ຽວ ແຕ່ຕໍ່ໄປອີກເດີ. ລ້ຽວຊ້າຍ. ຮອດເຊໂນແລ້ວ ອອກມາແຕ່ຈັກໂມງ 3 ເນາະ ມາແຕ່ພຸ້ນ 3 ໂມງພີ່ນ້ອງເອີຍ ມາຮອດພີ້ 7 ໂມງເຄິ່ງ 8 ໂມງຍັງ. ເຕີບໜຶ່ງຢູ່. ໂຕ ຄຶ່ງເດືອນ. ນີ້ ຕາມນີ້ແຫຼະ ແລ້ວ ມາແຕ່ເຊົ້າຍັງເປັນຜູ້ບ່າວ. ໂອ້ ປາດໂທ້ ເນາະ ນີ້ ຍັງໄງ ໄປ ຍັງໄງເນາະ ຮອດແລ້ວ ຮອດແລ້ວ. ເອົ້າ ຊິງຂ້າງເຮືອນເຂົາ ໃໝ່ເດີ. ເບິ່ງຄັກເດີ ເບິດລະບໍ່ ເບິ່ງກ່ອນ. ໂອເຄ ລືມກັນຈັ່ງຫັ້ນ ໃຫ້ບ່າວຍາວເອົາມາໃຫ້. ບໍ່ໄດ້ມາໃຫ້ເດີ ມາໃຫ້ນີ້ກົວ ເດ້ ຫາກ່ອນ ເຮີ້ຍ ແວະລືມເຄື່ອງນີ້ແຫຼະ ລືມເສື້ອຜ້າ ແວ່ນ ລືມແນວກິນ. ໂອ້ ເຄື່ອງແຮງແລ້ວເດ້ ໄດ້ ໄປ ເບິດຊ່ຳນີ້ເດ້ ມີຄົນໄປເບິດເຮືອນເລີຍ. ເດີ ນີ້ເດ້ ຊ່ຳນີ້ບໍ່ເນາະ? ນັ້ນລະ ຊ່ຳນີ້ເນາະ. ໂອເຄ ໂດຍ ໂອເຄ ໄປ ໄປ ໂອເຄ ຂອບໃຈຫຼາຍໆເດີ ໂດຍ ໂດຍ ໂຊກດີ ໂຊກດີ. ໄປ ໄປກ່ອນເດີ ໂດຍ ບໍ່ຍາວຕໍ່. ໂອເຄ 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 ຈັ່ງວ່າກັນ. ໂດຍ ໂດຍ ໄປ ພີ່ນ້ອງເນາະ ຖືວ່າມາຮອດແລ້ວ ບາດນີ້ຮອດເຮືອນຮອດຊານແລ້ວເດີ. ຂອບໃຈ ຂອບໃຈ ໂດຍ ໂດຍ ໂຕ ເດ້ ໄປຂົນເຄື່ອງໄວ້ ເອົາໂຕສຳຄັນເຂົາກ່ອນ. ໂຕ ນ້ອງນີ້ເນາະ ໃສ່ ໂທ້ ທາງພໍ່ກໍໄດ້ ສະບາຍດີເດີ. ສະບາຍດີ. ໂດຍ ນ້ອງຊາຍເນາະ ສະບາຍດີ. ນ້ອງຊາຍ ນ້ອງບັດໄຊ ບໍ່ໄດ້ຢູ່ເຮືອນ 10 ກວ່າມື້ພີ່ນ້ອງເນາະ. ຂົນເຄື່ອງກ່ອນ. ເຖິງແລ້ວ ເຖິງແລ້ວ ໂອ້ຍ ມີແຮງເດ້. ໂອເຄ ນີ້ແຫຼະພີ່ນ້ອງເອີຍເນາະ ເຮືອນຊານພໍ່ແມ່ ເຮືອນມູນເຮືອນມັງພີ່ນ້ອງເນາະ. ໂອ້ຍ ອອກມາຈາກຊັ້ນໆນີ້ພີ່ນ້ອງເອີຍ ເຄື່ອງຫຼາຍ. ອີ່ແມ່ຍັງບໍ່ມາຢູ່. ໂອ້ໂທ້ ໜັກ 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 ໜັກ. ຈັກວ່າລືມຫຍັງບໍ່ຈັກພີ່ນ້ອງເນາະ. ເອົ້າ ລືມຫຍັງກໍກວດເບິ່ງກ່ອນ ເຮັດຈັ່ງວ່າພີ່ນ້ອງເອີຍ. ໂທ້ ເມື່ອຍ ເມື່ອຍ ຖືວ່າມາຮອດປອດໄພ. ໂອ້ໂຫ ກ້ອງກໍສັ່ນແທ້. ໂອ້ ມາ ແປັບໜຶ່ງພີ່ນ້ອງເນາະ. ເພື່ອນຢູ່ ໂອເຄ ໄປ ນີ້ແຫຼະພີ່ນ້ອງເນາະ ເຮືອນຊານນ້ອງປັດໄຊ. ບາງເທື່ອມີ FC ໃໝ່ ເພິ່ນຍັງບໍ່ເຄີຍເຫັນພີ່ນ້ອງເອີຍ. ນີ້ເດ້ ມີເຄື່ອງຂອງກ່ອນ. ນີ້ກໍເປັນຂະໜົມ ຕົວຫຼົງກັນຈັງເນາະ. ເອົ້າ ຮອດແລ້ວພີ່ນ້ອງເອີຍ. ເບິ່ງ ເບິ່ງ ໄຕ້ຟືນໄຕ້ໄຟກ່ອນ. ອົບ ໃສ່ ເມື່ອຍ ເມື່ອຍ ເມື່ອຍ. ໂອເຄ ແບບນີ້ບໍ່ ຊິມາຮ້ອນແທ້ ຮ້ອນ ເອົ້າ ມາຢູ່ບ້ານເນາະ. ໂອ້ຍ ເຕີ ພໍດີ 8 ໂມງຍັງພີ່ນ້ອງເນາະ ມາຮອດທີ່ 7 ໂມງ 52 ນາທີ. ໂທຫາທາງເຈ້ເພິ່ນກ່ອນພີ່ນ້ອງເອີຍ. ທາງເຈ້ເພິ່ນບອກວ່າ ຮອດບ້ານຮອດເຮືອນແລ້ວໂທບອກແດ່ເດີ ບ່າວພັດໄຊ ວ່າຊັ້ນເນາະ. ເພິ່ນກໍແຊັດມາຖາມຢູ່ແຫຼະພີ່ນ້ອງເອີຍ ມື້ຄືນນີ້ກໍຮອດໃສແລ້ວເພິ່ນວ່າ. ຮັລໂຫຼ ຮອດບ້ານແລ້ວບໍ່? ຮອດແລ້ວ. ໂອ້ ໜ້າຈົນຊີດ. ສະບາຍດີເດີເຈ້ເດີ. ໂດຍ ສະບາຍດີ. ສະບາຍດີ FC ແດ່ເດີ. ສະບາຍດີ FC. ຮອດແລ້ວ ຮອດແລ້ວ. ແລະເຮືອນຊານກໍໄດ້. ເປັນຈັ່ງໃດ? ກິນເຂົ້າກິນນ້ຳແລ້ວບໍ່? ເຫງົາແລ້ວເນາະ ບໍ່ມີໃຜມາຫາແລ້ວ. ເຫງົາ ໝົດມື້ນີ້. ໂອ້ຍ ເຫງົາພີ່ຊ່າງຢູ່. ເປັນຈັ່ງໃດຊ່າງເພິ່ນນັ້ນໄປເຮັດແລ້ວບໍ່ຊະ? ຍັງ ມື້ອື່ນເພິ່ນຈຶ່ງມາ. ວ່າຫຼໍ່ຄືເກົ່າເນາະ. ມື້ອື່ນເພິ່ນຊິໄປເຮັດໃຫ້ຕິ? ແມ່ນ. ໂອເຄ ໂອເຄ ຮອດແລ້ວເດີ ຮອດແລ້ວ ໂດຍ ອາເລັກເອີຍ. ຈົນເຫຍົາ ແລ້ວບໍ່? ຈົນເຫຍົາ ນັ່ງລົດເມື່ອຍ ເມື່ອຍ. ດຽວມີໂອກາດຊິຂຶ້ນໄປຢ້ຽມໃໝ່. ໂດຍ. ພາກັນໄດ້ຫຍັງກິນແລງ? ກິນຊີ້ນໝູເດ້. ໂອເຄ ໂອເຄ ໂທບອກ. ຂອບໃຈເດີທີ່ເປັນຫ່ວງ ຮອດປອດໄພແລ້ວ. ໂດຍ. ໂອເຄ ໄປ ດຽວຈັ່ງວ່າກັນຊະ ດຽວອາບນ້ຳພັກຜ່ອນກ່ອນ. ໂດຍ. ໂດຍ ໂດຍ ຂອບໃຈ. ສາວພອນຫຍັງເນາະ ເພິ່ນວ່າ ຖ້າຫາກວ່າຮອດບ້ານຮອດເຮືອນ ສົ່ງມາບອກແດ່ເດີ ບ່າວພັດໄຊເອີຍ ເພິ່ນວ່າເນາະ. ຖືວ່າມາຮອດເຮືອນກະວ່າໄດ້ຮັບຂ່າວດີກະວ່າແມ່ນຫຍັງເນາະ. ພໍດີວ່າທາງພໍ່ນ້ອງເບວຫຍັງເນາະ ເພິ່ນວ່າເພິ່ນຟື້ນແລ້ວພີ່ນ້ອງເອີຍ. ເພິ່ນມືນຕາໄດ້ແລ້ວ ແຕ່ວ່າຍັງທັນເວົ້າບໍ່ໄດ້ວ່າຊັ້ນເນາະ. ນ້ອງພັດໄຊກໍດີໃຈຫຼາຍພີ່ນ້ອງເນາະ. ທີແລກເພິ່ນວ່າມື້ນີ້ເຮົາຊິເອົາກັບມາບ້ານ ມາປົວຢູ່ບ້ານວ່າຊັ້ນ ເພາະວ່າເພິ່ນຍັງບໍ່ຟື້ນ. ແຕ່ກັບປາຕິຫານກໍມີຈິງພີ່ນ້ອງເນາະ ຖືວ່າເພິ່ນມືນຕາ ເພິ່ນຟື້ນແລ້ວພີ່ນ້ອງເອີຍ. ນັ່ງລົດຈັກຊົ່ວໂມງ? ສາມ ສີ່ ຫ້າ ຫົກ ເຈັດ ພໍດີ 5 ຊົ່ວໂມງ 6 ຊົ່ວໂມງ ພີ່ນ້ອງເນາະ ຈາກປາກຊັນມາຮອດບ້ານຮອດເຮືອນ ພີ່ນ້ອງເອີຍ. ໂອ້ຍ ທາງແມ່ນ້ອງບັດໄຊກໍເພິ່ນຍັງບໍ່ທັນມາແຕ່ມຸກ ພີ່ນ້ອງເອີຍເນາະ ເພິ່ນຍັງໄປຢ້ຽມພໍ່ນ້ອງເບວເພິ່ນຢູ່ ຈັກຊິເປັນແນວໃດທາງນັ້ນກໍໄດ້ເນາະ. ເພິ່ນໄປກວດກໍຈັກຊິໄດ້ຜ່າຕັດຫຼືບໍ່ ພີ່ນ້ອງເນາະ. ທາງແມ່ນ້ອງບັດໄຊກໍລຸ້ນຢູ່ ທາງນີ້ກໍພາວະນາ ໄປກວດກໍບໍ່ພໍ້ກໍຍັງໄຄ ພີ່ນ້ອງເນາະ ເຊົາ ປາຕິຫານມີຈິງດີກວ່າ ພີ່ນ້ອງເນາະ. ບໍ່ຢາກໃຫ້ເພິ່ນປາດຫັ້ນແຫຼະ ພີ່ນ້ອງເອີຍ ແຕ່ວ່າມັນກະເຮັດແນວໃດ ຖ້າຫາກວ່າເພິ່ນກວດພໍ້ ເພິ່ນເຫັນ ມັນກະຈຳເປັນ ພີ່ນ້ອງເນາະ ຕ້ອງໄດ້ປາດ ພີ່ນ້ອງເອີຍ. ດຽວແປັບໜຶ່ງ ທາງນ້ອງເບວເພິ່ນໂທມາ ພີ່ນ້ອງເນາະ ຮອດເຮືອນແລ້ວ. ຫາກະຮອດ ໂດຍ ຫາກະຮອດ ຫາກະຮອດ. ຕົກ ຕົກ ຕົກຄືກັນ. ໂອເຄ ດຽວອັດຄລິບອາບນ້ຳກ່ອນເດີ ສັນຍານບໍ່ມີ ພີ່ນ້ອງເອີຍ. ພໍດີວ່າກີ້ນີ້ ພີ່ນ້ອງເນາະ ທາງນ້ອງບັດໄຊໄປແວ່ເອົາເຄື່ອງມາ ເປັນຂອງຝາກເນາະ ຂອງຝາກ ທາງ FC ເພິ່ນຝາກມາໃຫ້ແຕ່ຝັ່ງໄທພຸ້ນແຫຼະ ພີ່ນ້ອງ ຝາກມາແຕ່ຫຼາຍມື້ແຫຼະ. ທີແລກວ່າຊິໃຫ້ທາງນ້ອງເບວໄປເອົາໃຫ້ ແຕ່ວ່າເພິ່ນຍາກວຽກຍາກນັ້ນຍາກນີ້ ນ້ອງບັດໄຊກໍເລີຍບໍ່ໄປເອົາ ພີ່ນ້ອງເນາະ ແວ່ເອົາຈຸເຈ້ນີ້ ດຽວຊິມາແກະນຳກັນ ພີ່ນ້ອງເນາະ ວ່າເປັນຫຍັງ ດຽວຖ້າລຸ້ນເບິ່ງນຳກັນ ຂອງ FC ຝາກມາເນາະ. ເດີ ໂອເຄ ຕຶບ ໃສ່ ເພິ່ນແພັກໃຫ້ໃໝ່ເດ້ນີ້ເນາະ. ຊຸບ ວ້າວ ນີ້ພີ່ນ້ອງເນາະ ເປັນໂດຣນພີ່ນ້ອງເນາະ ໂດຣນ DJI ແຕ່ວ່າໂຕນີ້ເພິ່ນຝາກມາໃຫ້ອີກອັນໜຶ່ງພີ່ນ້ອງເນາະ. ນີ້ ປະມານນີ້ພີ່ນ້ອງເອີຍ ກໍຊິເປັນໂຕໃຫຍ່ກວ່າໂຕນັ້ນພີ່ນ້ອງເນາະ. ໂອ້ຍ ໃສ່ ໃສ່ຈັ່ງໃດເນາະ ບາດນີ້ເປັນຢູ່ບໍ່? ເພິ່ງໃຫ້ FC ເບິ່ງກ່ອນ. ອຶບ ໃສ່ ອໍ ຕ້ອງມີລັອກເພິ່ນເດ້ນີ້ເນາະ. ນີ້ ຊຸບ ນີ້ DJI ຣີໂມດໂຕນີ້ບໍ່ຄືກັນເດີ ໃຊ້ເປັນບໍ່? ກອບມັນໃສ່ໄດ້ວະ? ປະມານນີ້ບໍ່? ໃສ່ກອບບໍ່ເປັນຊ້ຳ. ໂຕນີ້ເປີດຢູ່ໃສເດ້ ໂຕນີ້ເນາະ? ໂອ້ ເປັນຣີໂມດນີ້ ແບັດ ອ້າວ ໂຕນີ້ແບັດມີສອງກ້ອນບໍ່? ຊວບ ເບິ່ງ ແນວໃດເດ້ເນາະ. ໂອ້ ຍັງບໍ່ເປັນພີ່ນ້ອງເນາະ ດຽວສຶກສາກ່ອນ. ໂອ້ ໃຫ້ໃສ່ສາກນີ້. ປະມານນີ້ ໃສ່ແນວໃດເດີ ບາດນີ້ເດີ ເປັນຢູ່ບໍ່? ເອົາ ດຽວຈັ່ງວ່າຊະພີ່ນ້ອງເອີຍ. ເປັນໂດຣນໂຕໃໝ່ພີ່ນ້ອງເນາະ ໂດຣນ ກໍເປັນຂອງທາງພໍ່ລຸງຄົນເກົ່າພີ່ນ້ອງເນາະ ທີ່ເພິ່ນຝາກມາໃຫ້ນ້ອງພັດໄຊໂຕນ້ອຍຫັ້ນແຫຼະ ແຕ່ໂຕນີ້ມັນຊິເປັນໂຕໃຫຍ່ກວ່າພີ່ນ້ອງເອີຍ. ໂຕນີ້ມັນຊິອັນຕະລາຍເນາະ ໂຕນີ້ມັນບໍ່ມີກັນປີກມັນນີ້ນະພີ່ນ້ອງເນາະ ໂຕນັ້ນມັນຊິມີຂອບ. ດຽວມາໃຫ້ເບິ່ງໂຕເກົ່າກັບໂຕໃໝ່ພີ່ນ້ອງເນາະ. ຮຶບ ນີ້ພີ່ນ້ອງເນາະ ໂຕນີ້ໂຕທີ່ເພິ່ນຝາກມາໃຫ້ ນີ້ ໂຕນີ້ຈະເປັນໂຕເກົ່າທີ່ວ່າເພິ່ນຝາກມາ ໂຕນີ້ເປັນໂຕໃໝ່ ໂຕໃຫຍ່ກວ່າເກົ່າພີ່ນ້ອງເອີຍ. ໂຕນີ້ມັນຊິມີກັນໂຕບິນນີ້ນະພີ່ນ້ອງເນາະ. ເອົາໄວ້ກ່ອນ ມັນໃຊ້ບໍ່ເປັນດອກພີ່ນ້ອງ. ດຽວນ້ອງພັດໄຊຊິສຶກສາເບິ່ງກ່ອນໂຕນີ້ ວ່າມັນເຮັດຈັ່ງໃດຈັ່ງໃດພີ່ນ້ອງເອີຍ. ດຽວຂໍສຶກສາເບິ່ງກ່ອນ ດຽວຊິມາບິນພາບມຸມສູງໃຫ້ FC ເບິ່ງ. ແຕ່ວ່າເພິ່ນວ່າໂຕນີ້ນີ້ມັນຊິບິນໄດ້ດົນກວ່າພີ່ນ້ອງເນາະ. ເບິ່ງເດີ ຮຶບ ຮຶບ ໂອ້ ເອົາ ມີຈັ່ງວ່າກັນຊະພີ່ນ້ອງ. ມັນເມື່ອຍແດ່ ບໍ່ມີອາລົມຊິຫຼິ້ນປານໃດ ແຕ່ກະເອົາມາໃຫ້ FC ເບິ່ງ ເອົາມາແກະໃຫ້ FC ເບິ່ງພີ່ນ້ອງເນາະ. ສຸດໃສ ໂອເຄ ເອົາໄວ້ກ່ອນ. ເອົາ ຖືວ່າທາງນ້ອງພັດໄຊມາຮອດເຮືອນຮອດຊານ ກະໄດ້ຮັບຂ່າວດີພີ່ນ້ອງເນາະ. ກະໜຶ່ງ ທາງພໍ່ຕາ ຄືວ່າພໍ່ເຖົ້າ ພໍ່ນ້ອງເບວ ເພິ່ນຟື້ນແລ້ວພີ່ນ້ອງເນາະ ມືນຕາໄດ້ແລ້ວ ແຕ່ວ່າຍັງເວົ້າຍັງບໍ່ໄດ້ຫັ້ນແຫຼະພີ່ນ້ອງເນາະ ແຕ່ວ່າຟື້ນຮູ້ສຶກໂຕແລ້ວພີ່ນ້ອງເອີຍ. ແລະທາງນ້ອງພັດໄຊກໍດີໃຈຫຼາຍເນາະພີ່ນ້ອງເນາະ. ມາຮອດເຮືອນກໍ ແລກກໍຄຶດນຳຫຼາຍແຫຼະພີ່ນ້ອງເນາະ ມັນຫຼາຍເລື່ອງຫຼາຍລາວ. ບັດນີ້ແມ່ນ້ອງພັດໄຊກໍຊິໄປປາດອີກ. ເອົາ ເຮັດຈັ່ງໃດພີ່ນ້ອງເນາະ ມັນແນວມັນເກີດແລ້ວ ເຮົາກໍຕ້ອງສູ້ພີ່ນ້ອງເອີຍ. ເອົາ ຈັ່ງໃດກໍຕ້ອງຂອບບຸນຂອບຄຸນເດີ ທາງພໍ່ແມ່ພີ່ນ້ອງ FC ເນາະ FC ທັງຫຼາຍທີ່ວ່າເປັນກຳລັງໃຈໃຫ້ທາງນ້ອງພັດໄຊໂດຍຕະຫຼອດມາ. ກະໄປລ່ອງແຈ້ງຮອບນີ້ກະດີໃຈແຮງເນາະ ເຮົາກະໄດ້ເຫັນອີ່ຫຍັງແບບຫຼາຍໆຢ່າງ ອັນໃດທີ່ບໍ່ເຄີຍເຫັນກະໄດ້ເຫັນ ອັນໃດທີ່ບໍ່ເຄີຍພໍ້ກະໄດ້ພໍ້ເນາະ. ເຮົາກໍໄດ້ຮຽນຮູ້ສິ່ງໃໝ່ໆ ພີ່ນ້ອງເນາະ. ແລ້ວກະບໍ່ຄິດບໍ່ຝັນວ່າຊິມີພໍ່ແມ່ພີ່ນ້ອງ FC ເພິ່ນໃຫ້ກຳລັງໃຈ ເປັນກຳລັງໃຈໃຫ້ທາງນ້ອງພັດໄຊ ແລ້ວກະທາງທີມງານຢ່າງລົ້ນຫຼາມ ພີ່ນ້ອງເນາະ. ກະດີໃຈແຮງ ພີ່ນ້ອງເອີຍ. ເອົາ ຈັ່ງໃດກໍຕ້ອງຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ອີກເທື່ອໜຶ່ງເດີ ທີ່ເປັນກຳລັງໃຈໃຫ້ທາງນ້ອງພັດໄຊ ແລ້ວກະຂອບຄຸນ ຂອບຄຸນພໍ່ແມ່ ຜູ້ຫຼັກຜູ້ໃຫຍ່ ເບິດສູ່ຜູ້ສູ່ຄົນເນາະ ທີ່ໃຫ້ກຳລັງໃຈທາງນ້ອງພັດໄຊ. ຂໍໃຫ້ພໍ່ແມ່ພີ່ນ້ອງຢູ່ດີມີແຮງເຊັ່ນກັນເດີເນາະ ໂດຍ ລ່ຳໆລວຍໆ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ແລ້ວກະທີ່ສຳຄັນກະຂອບບຸນຂອບຄຸນທາງ ຂອບມຸກຂອບໃຈທາງອ້າຍຕຽງຫຼາຍໆ ທີ່ພານ້ອງໄປເຫັນອີ່ຫຍັງໃໝ່ໆ ກະຄັ້ງແລກຫັ້ນແຫຼະ ທີ່ວ່າໄດ້ໄປນຳອ້າຍເພິ່ນເດີນທາງໄກ. ກະທາງອ້າຍເພິ່ນກະຄ່ານ້ຳມູກນ້ຳມັນເພິ່ນກະບໍ່ໄດ້ໃຫ້ອອກນຳ ພີ່ນ້ອງເນາະ. ກະຖືວ່າດີສຸດໆແຫຼະ ພີ່ນ້ອງເນາະ. ເຮົາກະເສຍແຕ່ຄ່າຢູ່ຄ່າກິນ ຄ່າຫ້ອງຄ່າຫໍເຮົາ ພີ່ນ້ອງເອີຍ. ຖືວ່າທາງອ້າຍເພິ່ນນີ້ກະໃຈດີແຮງ ພີ່ນ້ອງເນາະ. ນ້ຳມູກນ້ຳມັນນີ້ອ້າຍເພິ່ນອອກຜູ້ດຽວເລີຍນະ ພີ່ນ້ອງເອີຍ. ແລ້ວກະຂໍໃຫ້ອ້າຍຢູ່ດີມີແຮງເດີຕຽງເດີ ທີ່ຊ່ອຍນ້ອງ ຜັກດັນນ້ອງເນາະ ແລ້ວກະຄອຍບອກຄອຍສອນອັນໃດທີ່ມັນບໍ່ແມ່ນຫັ້ນແຫຼະເນາະ. ໂດຍ ຂອບໃຈອ້າຍຫຼາຍໆ. ກະຍັງເວົ້າຍັງບໍ່ອອກ ພີ່ນ້ອງ ຍັງ ຕອນນີ້ກໍຍັງສັບສົນແດ່ ສະໝອງກໍໄດ້ ເມື່ອຍແດ່ ສັບສົນແດ່ ຫຼາຍຢ່າງຫຼາຍແນວ. ດຽວຈັ່ງວ່າກັນອີກເທື່ອໜຶ່ງເນາະ ພີ່ນ້ອງເນາະ. ໂດຍໆ ໄປ ມີແຕ່ວ່າສຳລັບຄລິບນີ້ ນ້ອງບັດໄຊມາແຈ້ງບອກພໍ່ແມ່ພີ່ນ້ອງ FC ວ່າມາຮອດເຮືອນແລ້ວ ແລ້ວກໍພໍ່ນ້ອງເບວກໍຟື້ນແລ້ວ ພີ່ນ້ອງເອີຍ. ກໍດີໃຈຫຼາຍເນາະ ພີ່ນ້ອງເນາະ. ຝົນກໍຕົກແດ່ ດຽວຈັ່ງວ່າກັນ ພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆເດີ ທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈໃຫ້ທາງນ້ອງບັດໄຊໂດຍຕະຫຼອດມາ. ສຳລັບຄລິບນີ້ໄປແລ້ວ ສະບາຍດີ.